ຊື່ຫຍັງຫຳ? ແມນ. ທ້າວແມນ ຈັກປີແຫຼະ? 13. 13 ປີ. ເຈົ້າຈັກປີລະ? 14 ຊິເຂົ້າ 15 ແລ້ວເຮົານະ. ຮ່າງໜ້າຕາດີເດ້ພີ່ນ້ອງເອີຍ. ເສຍດາຍຜົມຍາວ ຜົມຍາວໂພດ. ຜູ້ສາວຍາດກັນແລ້ວນີ້ຈັກໜ່ອຍນີ້. ມາຢູ່ນຳກັນກັບນ້ອງ ມາພ້ອມກັນບໍ່ເຈົ້າ? ໂດຍ. ພໍ່ແມ່ນ້ອງເພິ່ນຫັ້ນແຍກທາງກັນເນາະ ຕ້ອງເລົ່າຄວາມຫຼັງອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ແລະ ບາດນີ້ລະແມ່ຫັ້ນໄປເອົາຜົວໃໝ່ ພໍ່ລາວກະສະຕິສະຕັງບໍ່ຄ່ອຍດີລະ ມີອັນເປັນໄປ ກະແທບຈະວ່າລາວກະບໍ່ສົມບູນລະ. ບາດນີ້ລະນ້ອງຟ້າກັບທ້າວແມນນີ້ ກະເລີຍຕັດສິນໃຈພາກັນມາຢູ່ນຳປ້າເນາະ. ໂດຍ. ປ້າບໍ່ ຫຼືລຸງ? ລຸງປ້າອັນດຽວກັນ. ລຸງກັບປ້າ. ເປັນແມ່ຂອງນ້ອງງານີ້. ໂດຍ. ນ້ອງງານີ້ ພາກັນມາຢູ່ພີ້ ເປັນຍາດພີ່ນ້ອງ ເພາະວ່າມັນບໍ່ມີທີ່ເພິ່ງແລ້ວ ແມ່ເພິ່ນກໍໄປຢູ່ນຳຄອບຄົວເພິ່ນ ໄປຢູ່ນຳຜົວໃໝ່ນະ. ມັນຍັງບໍ່ຢາກໄປ ລາວຍັງບໍ່ຢາກໄປ. ອັນໃດກໍຄັບ? ບໍ່ກ້າໄປຊື້ໃຫ້ເຮົາໄປຊື້ ຊື້ຫັ້ນຊື້ນີ້ຫັ້ນບໍ່? ໂດຍ. ຖາມເຈົ້າແດ່ຫຳ ເຈົ້າມີ ສົມມຸດວ່າເຈົ້າມີຄວາມຝັນຫຍັງບໍ່ ແນວເຈົ້າຢາກໄດ້? ສົມມຸດວ່າມີເງິນມີທອງມາ ເຈົ້າຢາກໄດ້ຫຍັງເປັນຂອງຕົວເອງ? ໄດ້ເຮືອນແລ້ວກໍລົດ. ຢາກໄດ້ເຮືອນ ເຈົ້າຢາກໄດ້ລົດຕິ? ໂດຍ. ລົດຫຍັງຫັ້ນ? ລົດຫຍັງກໍໄດ້ ຄັນມີເງິນ. ລົດຈັກນີ້ບໍ່? ລົດຈັກ ລົດຂີ່ນີ້ບໍ່? ປັດຈຸບັນນີ້ເຈົ້າມີຫຍັງເປັນຂອງຕົວເອງນີ້? ບໍ່ມີຫຍັງ. ມີໂທລະສັບ. ມີໂທລະສັບເຄື່ອງໜຶ່ງ ແມ່ປະໄວ້ໃຫ້. 2 ປີແລ້ວໂທລະສັບ. 2 ປີແລ້ວ. ໂດຍ. ປ່ຽນກັນໃຊ້ກັບເອື້ອຍ. ໂດຍ. ເອື້ອຍໃຊ້ແດ່ ເຈົ້າໃຊ້ແດ່. ມີເງິນຕິດໂຕຢູ່ບໍ່ດຽວນີ້? ບໍ່ ມີຈັກພັນ? ແຕ່ 5,000. ມີ 5,000. ເງິນມາແຕ່ໃສ? ປ້າເອົາໃຫ້. ປ້າເອົາໃຫ້. ກໍອ້າຍເອົາໃຫ້ເຮົາ ເຮົາກໍເອົາໃຫ້ປ້າ. ປ້າກໍເອົາໃຫ້ນ້ອງ ແບ່ງໃຫ້ນ້ອງນຳແດ່. ກະຢ່າແລ້ວ ໃນເມື່ອມັນເປັນໄປແບບນີ້ແຫຼະເນາະ ມີແຕ່ຊຸມເຈົ້າກະມີແຕ່ເບິ່ງແຍງກັນຫັ້ນແຫຼະ ສອງອີ່ນ້ອງ. ບາດນີ້ພີ່ນ້ອງກະອົດທົນ ຈັກຊິວ່າແນວໃດ. ໂອເຄ ພີ່ນ້ອງເອີຍ ບາດນີ້ ສະບາຍດີເດີນ້ອງເດີ. ໂດຍ ສະບາຍດີ ສະບາຍດີເບິດສອງ. ພີ່ນ້ອງເອີຍ ມາຕໍ່ກັນອີກຄລິບໜຶ່ງ ພໍດີບ່າວລີຍັງຢູ່ນານ້ອງໆເພິ່ນນີ້ແຫຼະ. ຄລິບນີ້ກໍບ່າວລີຊິມາຖືໂອກາດມາຄຸຍນຳທາງນ້ອງຟ້າເນາະ ແລ້ວກະທາງນ້ອງຊາຍເພິ່ນ ເພາະຍັງບໍ່ເຄີຍລົມນຳຈັກເທື່ອ. ສ່ວນຫຼາຍກໍມີແຕ່ຖ່າຍຄລິບຮ່ວມກັນກັບນ້ອງງາ ນ້ອງອັນນີ້ເພິ່ນ ແຕ່ວ່າຍັງບໍ່ທັນເຄີຍຄຸຍ. ຫາກະມື້ນັ້ນມາບໍ່? ມື້ນັ້ນເຈົ້າມາບໍ່ຫຳ? ມື້ອ້າຍມາ ມື້ນັ້ນລາວບໍ່ໄດ້ມາເນາະ? ບໍ່. ໂອເຄ ໂອເຄ. ນ້ອງແທ້ໆນີ້? ໂດຍ. ພໍ່ດຽວແມ່ດຽວກັນນີ້? ໂດຍ. ຈັກຄົນຫັ້ນນ້ອງເຈົ້າ? ເທົ່າຜູ້ນີ້ແຫຼະ ຄົນດຽວ. ຜູ້ນີ້ບໍ່ ເຈົ້າຊີ້ໃຫ້ເບິ່ງຢູ່ເຮືອນມື້ນະ? ໂດຍ. ໃສ່ເສື້ອບໍ່ຕຽງ ພີ່ນ້ອງ ບໍ່ເລີຍເອົາເສື້ອ ວ່າຊິມາໃຫ້ອີ່ຫຼ້າເພິ່ນນີ້ແຫຼະ ແຕ່ວ່າເພິ່ນວ່າມັນຢາກນ້ອຍໂພດ ກໍເລີຍໃຫ້ນ້ອງຊາຍໃສ່ ກໍພໍດີແລ້ວ ຫຼໍ່ແລ້ວເດ້ຫັ້ນ. ສາວຍາດກັນແລ້ວບາດນີ້. ຮະ? ວ່າຜູ້ສາວຍາດ ຜູ້ສາວຍາດກັນແລ້ວບາດນີ້. ຊື່ຫຍັງຫຳ? ແມນ. ທ້າວແມນ ຈັກປີແຫຼະ? 13. 13 ປີ. ເຈົ້າຈັກປີລະ? 14 ຊິເຂົ້າ 15 ແລ້ວເຮົານະ. ເອົາ ຫ່າງກັບເຈົ້າປີໜຶ່ງ ປີປາຍ. ໂດຍ. ແຕ່ລາວຜູ້ນ້ອຍເດ້ແຫຼະ. ຊິເຂົ້າ 15 14 ແລ້ວນີ້ກະ. ຮະ? ອີກບໍ່ດົນ. ໂອເຄ ເບິ່ງກໍຄືຜູ້ນ້ອຍເນາະ ຍັງຜູ້ນ້ອຍຢູ່. ແຕ່ວ່າຮູບຮ່າງໜ້າຕາ ໜ້າຕາດີເດ້ພີ່ນ້ອງເອີຍ. ເສຍດາຍຜົມຍາວ. ບໍ່? ຜົມຍາວໂພດ. ຜູ້ສາວຍາດກັນແລ້ວນີ້ຈັກໜ່ອຍນີ້. ມາຢູ່ນຳກັນກັບນ້ອງ ມາພ້ອມກັນບໍ່ເຈົ້າ? ໂດຍ. ຄືພໍ່ແມ່ນ້ອງເພິ່ນຫັ້ນແຍກທາງກັນເນາະ ຕ້ອງເລົ່າຄວາມຫຼັງອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ແລະ ບາດນີ້ລະແມ່ຫັ້ນໄປເອົາຜົວໃໝ່ ພໍ່ລາວກະສະຕິສະຕັງບໍ່ຄ່ອຍດີລະ ມີອັນເປັນໄປ ກະແທບຈະວ່າລາວກໍບໍ່ສົມບູນລະ. ບາດນີ້ລະນ້ອງຟ້າກັບທ້າວແມນນີ້ ກໍເລີຍຕັດສິນໃຈພາກັນມາຢູ່ນຳປ້າເນາະ. ໂດຍ. ປ້າບໍ່ ຫຼືລຸງ? ລຸງປ້າອັນດຽວກັນ. ລຸງກັບປ້າ. ເປັນແມ່ຂອງນ້ອງງານີ້. ໂດຍ ນ້ອງງານີ້ ພາກັນມາຢູ່ພີ້ ເປັນຍາດພີ່ນ້ອງ ເພາະວ່າມັນບໍ່ມີທີ່ເພິ່ງແລ້ວ ແມ່ເພິ່ນກໍໄປຢູ່ນຳຄອບຄົວເພິ່ນ ໄປຢູ່ນຳຜົວໃໝ່ນະ. ລາວໄດ້ລູກບໍ່ຕອນນີ້? ຍັງ ຍັງບໍ່ໄດ້ແຕ່ງຊ້ຳ. ເອົາໄປຢູ່ນຳກັນຊື່ ໆ ແບບຂໍຊື່ໆ ຂໍແລ້ວກໍເອົາໄປຢູ່ນຳ. ຢູ່ບ້ານໃດດຽວນີ້? ລາວໄປເຮັດງານແລ້ວເດ້. ຢູ່ໄທ? ໂດຍ. ກໍໄດ້ຕິດຕໍ່ກັນຢູ່ບໍ່ຫະ? ບໍ່. ບໍ່ໄດ້ຕິດຕໍ່ກັນຊ້ຳ? ເຊົາແລ້ວ. ກັບເຈົ້ານະ? ໂດຍ. ເອົ້າ ຄືວ່າຈັ່ງຊັ້ນ? ແຕ່ເກົ່ານະໂທຢູ່ ດຽວນີ້ເຊົາແລ້ວ. ເອົ້າ ເພິ່ນກໍຊິບໍ່ມາຫາເຈົ້າບໍ່ຊະ ຫຼືວ່າເປັນແບບໃດ? ຈັກ. ເພິ່ນປະເຈົ້າລະບໍ່ ຫຼືວ່າແນວໃດ? ຈັກປະຈັກບໍ່ປະ ເຮົາບໍ່ຮູ້ເລີຍ. ເອົ້າ ເຈົ້າຄືບໍ່ໂທຫາເພິ່ນ ສົມມຸດວ່າ? ເຮົາກໍບໍ່ກ້າ. ເອົ້າ ແມ່ຕົວເອງຊິເປັນແນວໃດ ໂຍ ເນາະ ລາວບໍ່ໂທມາ ເຮົາກໍບໍ່ກ້າ. ເອີຍ ເວົ້າໄປນີ້ເລີຍ. ບາດນີ້ເຈົ້າມີໂທລະສັບບໍ່ຫະ? ມີຢູ່. ໂທລະສັບໃຜແຕ່ເດີມ? ໂທລະສັບແມ່. ໂທລະສັບແມ່. ໂດຍ ເຈົ້າແຫຼະປະໃຫ້ນ້ອງຫຼິ້ນ. ໂດຍ. ນີ້ຄືດີແທ້ ແກວ່າເຈົ້າຢາກຫຼິ້ນນຳກະເອົານຳນ້ອງມາຫຼິ້ນ. ໂດຍ ບາງເທື່ອກະ ແບ່ງກັນ. ໂດຍ. ຍາດກັນ. ໂດຍ. ໂອເຄ ແຕ່ວ່ານ້ອງໆເພິ່ນນະ ໂອເຄ ມີແຕ່ຜູ້ແບບຜິວພັນກະຂາວເບິດສອງຄົນເລີຍ ພີ່ນ້ອງເອີຍເນາະ. ເບົາລີກໍວ່າເບົາລີຂາວ ແລ້ວມາເຫັນນ້ອງເພິ່ນ ໂອ້ຍ ອາຍເລີຍບາດນີ້. ຂາວເຕີບ. ຮະ? ຂາວເຕີບ. ໂດຍ. ຂາວໄດ້ແນວພໍ່ຫຼືແນວແມ່ຊຸມເຈົ້າ? ໄດ້ແນວພໍ່. ພໍ່ຊຸມເຈົ້າຂາວ. ໂດຍ. ຜູ້ນີ້ຄື ຂາວກວ່າເຮົາອີກຕອນ ຂາວກວ່າເຈົ້າອີກ. ໂດຍ. ໂອ້ ດຽວນີ້ເຮົາດຳແລ້ວເຮົາ. ອັນນີ້ດຳ ອັນນີ້ຫັ້ນນະ. ໂດຍ. ແຕ່ກີ້ແຮ່ງຂາວກວ່ານີ້. ໂດຍ. ໂອເຄ ອັນນີ້ກໍໄດ້. ໂອ້ ສະໝອງອ້າຍສັ່ງງານບໍ່ທັນເລີຍ ຄິດທັນຢູ່ວ່າຊິຖາມ ຈັກຊິຖາມຫຍັງກີ້ນີ້ ມັນກໍໄດ້. ໂອເຄ ຜູ້ນີ້ຄືພໍ່ຫຼືຄືແມ່? ຄືແມ່. ແມ່ນບໍ່ ຄືພໍ່ຫຼືຄືແມ່? ຫຼາຍຄົນເວົ້າຫັ້ນນະ ຕ້ອງມີລະຄົນພີ່ນ້ອງເພິ່ນວ່າ ໝໍນີ້ຄືພໍ່ຄືແມ່ ເພິ່ນຕ້ອງເວົ້າ. ຜູ້ນີ້ຄືໃຜຫຳ? ຄືພໍ່. ອ້າຍວ່າໜ້າຕາຊຸມເຈົ້າມັນກໍບໍ່ໄດ້ແຕກຕ່າງກັນປານໃດ. ແຕ່ວ່າຜູ້ນີ້ຫ້ວຍໃຫຍ່ມາເປັນດາລາໄດ້ເລີຍເດ້ນີ້ ຊົງຜົມລາວກໍເທ່ໆ ຜິວພັນກໍໄດ້ ພີ່ນ້ອງ ຮູບຮ່າງກໍໂອເຄນະ. ຮຽນຢູ່ບໍ່ເຈົ້າຫຳ? ບໍ່ ເຊົາແລ້ວ. ເຄີຍຮຽນຢູ່ ຮຽນຮອດໃສເລີຍ? ປ.5. ກະໄດ້ຂຽນອອກໄປແລ້ວເນາະ. ກໍໂອເຄ. ຂຶ້ນ ມ.1 ແລ້ວ ແລ້ວມາພີ້ບໍ່ໄດ້ເສັງຊ້ຳ. ກຳລັງຂຶ້ນ ມ.1 ແລ້ວ. ກຳລັງຊິແບບເສັງ. ໂດຍ ໂດຍ ມາພີ້ລະຢ່າເລີຍບາດນີ້. ກຳລັງມີອະນາຄົດເນາະ ພີ່ນ້ອງເອີຍ ແຕ່ວ່າກໍຢ່າດອກ ຢ່າງໜ້ອຍມັນກໍອ່ານໄດ້ຂຽນອອກແລ້ວ. ບາງຄົນລົງທຶນລົງແຮງໄປ ບໍ່ແມ່ນວ່າດອກ ຮຽນຈົນຈົບ ໄດ້ຮັບໃບປະກາດອີ່ຫຍັງຄັກແນ່ແລ້ວ ອອກມາເຮັດໄຮ່ເຮັດນາຄືເກົ່າ. ວິຊາທີ່ໄດ້ຮຽນນະກໍບໍ່ໄດ້ເຮັດຫຍັງເລີຍນະ ກໍເວົ້າເຖິງບາງຄົນດອກ ພີ່ນ້ອງເອີຍ. ຊິຮຽນໄປເສັງ ໄປເຮັດຕຳຫຼວດ ໄປເສັງເປັນແພດເປັນໝໍ ພັດບໍ່ມີທຶນຕໍ່ບາດນີ້ ກໍໄດ້ຊະງັກກາງທາງກໍມີນະ ຫຼາຍຄົນກໍເປັນ. ແຕ່ວ່າກໍໂອເຄແຫຼະ ນ້ອງໆເພິ່ນນີ້ກໍມີຄວາມຮູ້ ນ້ອງງາກໍມີ ເພິ່ນກໍອ່ານໄດ້ຂຽນອອກ ພວກນີ້ກໍເປັນເບິດ. ເຈົ້າມີພີ່ນ້ອງກັນສອງຄົນນີ້ບໍ່ລະ? ແບບ ມີໃຜອີກ? ເອື້ອຍນ້ອງ ພໍ່ດຽວແມ່ດຽວເຈົ້ານະ? ເທົ່າເຮົາກັບນ້ອງນີ້ນະ. ໂອເຄ ແລ້ວແມ່ ແມ່ນແຫຼະ ກໍເວົ້າງ່າຍໆ ບໍ່ມີໃຜໄປຢູ່ນຳແມ່ ບໍ່ມີໃຜຢູ່ນຳພໍ່ເລີຍນີ້ເນາະ. ບໍ່. ມາຢູ່ພີ້ເບິດເລີຍ. ໂດຍ. ແມ່ເຈົ້າໄດ້ລ້ຽງເຈົ້າມາ? ຮະ? ແມ່ເຈົ້າລ້ຽງເຈົ້າມາໃຫຍ່ສ່ຳໃດ? ແມ່ເຮົາ ຈັກ ເຮົາກໍບໍ່ຈື່ຄືກັນ ກະສ່ວນຫຼາຍກໍແມ່ໄດ້ລ້ຽງຫຼາຍກວ່າພໍ່. ຜູ້ນີ້ກໍຄືກັນ? ໂດຍ ຢູ່ນຳກັນ ບໍ່ໄດ້ຫ່າງກັນໄປໃສ. ບໍ່ໄດ້ປະກັນ. ໂດຍ. ໝາຍຄວາມໝາຍວ່າຄືບໍ່ຕິດແມ່ຫັ້ນນະ ອ້າຍວ່ານະ. ຕິດເດ້ ຕິດຈົນໄຫ້ຈົນຊິເປັນຊິຕາຍ. ແມ່ໄປໄທແລ້ວເຮົາກໍເຊົາເລີຍ. ເຊົາຕິດເລີຍ. ໄຫ້ຈົນ ຈັກເຮົາຊິເຮັດນັ້ນ ເຮັດໂຕບໍ່ຖືກເລີຍ. ໄຫ້ຈົນຊິເປັນບ້າເປັນບໍໄປ. ໂດຍ. ເຮົາກໍຢາກໄຫ້ຢູ່ ເຮົາອົດເນາະ. ອໍ ຕອນແມ່ໄປໄທບໍ່ຮະ? ໂດຍ ແມ່ໄປໄທແຫຼະ ຄວາມໝາຍ ໄຫ້ກະ ອ້າຍກໍເຂົ້າໃຈ. ບໍ່ໃຫ້ເຫັນດອກ ເຮົາໄຫ້ນະ. ເຈົ້າຍັງວ່າໃຫຍ່ແດ່ແລ້ວ ຍັງອົດທົນແມ່ນບໍ່? ໂດຍ. ຜູ້ນີ້ນະຊິຍັງນ້ອຍ. ອົດບໍ່ໄດ້ກໍໄປໄຫ້ຜູ້ດຽວແລ້ວ. ຕິດແມ່ແຫຼະ ບັດນີ້ນີ້ແມ່ລະໄດ້ຜົວລະພາກັນໄປເຮັດວຽກຢູ່ໄທ. ໂດຍ ເພິ່ນກໍບໍ່ເອົາໄປນຳ ຄວາມໝາຍວ່າ ມັນຍັງນ້ອຍເນາະ ໄປກໍມັນຊິເຮັດງານບໍ່ໄດ້ ບັດກໍເລີຍປະຢູ່ນຳປ້າພີ້. ອັນນີ້ຊ່ຳແມ່ຜູ້ທີສອງນະລ້ຽງນີ້ເນາະ ຜູ້ແມ່ນ້ອງງານີ້ກໍໄດ້ ລາວກໍເບິ່ງແຍງໄປ. ອັນນີ້ລະເຂົ້ານ້ຳຊ້ຳປາ ເຮັດໄຮ່ເຮັດນາ ຊຸມເຈົ້າກໍເຮັດນຳລາວ ກິນນຳລາວຢູ່ນີ້ເນາະ. ໂດຍ ມີເງິນມີທອງເພິ່ນກໍແບ່ງໃຫ້. ຈັກປີແລ້ວຊຸມເຈົ້າຢູ່ນຳລາວນີ້? 3 ປີແລ້ວ ຊິເຂົ້າ 4 ປີແລ້ວ. ກໍນອນໂຮມນຳກັນນັ້ນ ເຮືອນທີ່ອ້າຍໄປຢ້ຽມມື້ນັ້ນເນາະ. ໂດຍ. ຝົນຕົກກໍພຸ້ນລະ ລົງຫຼຸມ ຝົນເຊົາຕົກແລ້ວກໍຂຶ້ນໄປນອນ. ເອີຍ ພີ່ນ້ອງເອີຍ ແຕ່ຄວາມໝາຍສອງອ້າຍນ້ອງເພິ່ນນີ້ ຄືຄວາມໝາຍວ່າ ເປັນດິນເປັນດອນ ເປັນເຮືອນເປັນຊານນີ້ ຍັງບໍ່ມີເປັນຂອງຊຸມເຈົ້າເອງເນາະ. ມັນກໍມີກໍແມ່ນຢູ່ ກໍຢູ່ນຳແມ່ນ້ອງເພິ່ນນີ້ ແມ່ນ້ອງງານີ້. ກຳລັງລ້າງຖ້ວຍ ໂອ້ ດຸແທ້ ຊິໄດ້ໄປເປັນນ້ອງໃພ້ເດ້ເນາະ. ເປັນລັກຍິ້ມຢູ່ນະ ບໍ່ປິ່ນໜ້າມາຫາ. ອັນນ່າ ຄືຕອນນີ້ຫັ້ນແມ່ນ້ອງງາເພິ່ນ ຄອບຄົວນ້ອງງາຫັ້ນແຫຼະ ກຳລັງເຮັດເຮືອນໃໝ່ແມ່ນບໍ່ລະ? ໂດຍ. ເຮັດເຮືອນ ແຕ່ວ່າໄດ້ເຫັນຢູ່ ແຕ່ວ່າຍັງບໍ່ມີໂອກາດໄດ້ຖ່າຍຄລິບໃຫ້ເບິ່ງ. ເຮັດເຮືອນເປັນເຮືອນໄມ້ດອກ ແຕ່ວ່າມຸງຫຼັງຄາແລ້ວ ມຸງຫຼັງຄາແລ້ວ ແຕ່ວ່າໄມ້ມັນກໍຮູ້ສຶກວ່າເລີ່ມຊິດອກຊິຫຍັງໄປແລ້ວ ມັນຫຼາຍປີແລ້ວແມ່ນບໍ່? ໂດຍ. ລາວເຮັດບໍ່ແລ້ວເດ້. ໂດຍ. ປະສົບວ່າພໍ່ນ້ອງເພິ່ນນີ້ກໍຕາບອດ ແລ້ວກໍຫູໜວກ ບາດນີ້ມັນກໍບໍ່ມີເສົາຫຼັກ ມີກໍສ່ຳບໍ່ມີຫັ້ນນະ ວ່າຊັ້ນຊະ. ອັນຍັງໄຄແຕ່ເພິ່ນຢູ່ນຳເຮົາ ແຕ່ວ່າລາວເຮັດຫຍັງບໍ່ໄດ້ແລ້ວ ກໍເລີຍຕ້ອງຢຸດໃນສ່ວນນັ້ນໄປ. ແຕ່ວ່າກໍເປັນເຮືອນຂອງຄອບຄົວຂອງນ້ອງເພິ່ນ. ໂດຍ. ນະ ບາດນີ້ນ້ອງງານີ້ມີນ້ອງຈັກຄົນອີກບາດນີ້? ມີສອງ ສອງ ຜູ້ຊາຍຄົນ ສອງຄົນ ແລ້ວກໍລາວ. ຄວາມໝາຍວ່າອະນາຄົດນ້ອງໆເພິ່ນນີ້ກະຊິຢູ່ນຳຫັ້ນຕະຫຼອດໄດ້ບໍ່? ມັນກະຊິຢູ່ໄດ້ ກະຊິແບບຊຸລະມຸນກັນໜ້ອຍໜຶ່ງ ບໍ່ຫຼີເບິ່ງ. ໂດຍ. ຄັນວ່າມີເງິນມີທອງກໍເຮົາກໍຕ້ອງມາເຮັດເຮືອນເຮັດຊານຢູ່ກັນຕ່າງຫາກເນາະລະເນາະ. ໂດຍ. ຕາມອ້າຍເບິ່ງນີ້ໄດ໋ ມັນຈັ່ງຊິ ບາດນີ້ເຈົ້າວາງແຜນອະນາຄົດໄວ້ແນວໃດລະ? ມີຢູ່ບໍ່ດິນດອນຊຸມເຈົ້າຢູ່ແຖວນີ້ກະ? ເຮົາບໍ່ມີ ແບບຄັນມີກໍມີແຕ່ດິນໂຕເຮືອນຫຼັງເກົ່າຫັ້ນແຫຼະ. ແບບຄັນເອື້ອຍງາເຮັດເຮືອນແລ້ວກໍມ້າງເອົາດິນ ມ້າງເອົາໄມ້ຂຶ້ນໄປເຮັດເຮືອນລາວ ແລ້ວກໍເຮົາກໍຊິປຸກເຮືອນ. ອໍ ຢູ່ເຮືອນໝ່ອງເກົ່າຢູ່ຫັ້ນ. ໂດຍ. ຄັນເຈົ້າມີເງິນມີທອງອາດຈະເຮັດຢູ່ຫັ້ນ. ໂດຍ. ມັນຊິຫ້ອມໂພດອ້າຍວ່າເນາະ. ໂດຍ. ຄືຊິແຄບແທ້. ກະຫ້ອມ. ເຮັດພໍຢູ່ຊື່ໆດອກ. ດີກວ່າບໍ່ມີບ່ອນຢູ່ໃດ໋. ມັນກະແມ່ນຄວາມເຈົ້າຢູ່ ແຕ່ວ່າມັນກະຫ້ອມໜ້ອຍໜຶ່ງຢູ່. ຄັນໄດ້ເງິນຫຼາຍກະຢາກໄດ້ດິນ ເຮົາກະ ມາ ອາດຈະຢູ່ພີ້ແຫຼະເນາະ ທາງນອກທາງຫຍັງກໍວ່າ ແຕ່ຂໍເປັນໃນບ້ານແຖວບ້ານນີ້ເນາະ. ໂດຍ. ເຈົ້າຊິຢູ່ນີ້ລະຫວາ ອະນາຄົດ ກ້າຊິຢູ່ນີ້ ບ້ານນີ້ເລີຍລະຫວາ? ໂດຍ. ຫຼືວ່າຊິມາຢູ່ທາງອື່ນ ມີບໍ່ທາງອື່ນ? ບໍ່ມີເດ້ຕິ? ບໍ່ ບໍ່ມີແລ້ວ. ຄືກັນ ນີ້ກະເຮືອນໃໝ່ ເຮືອນພໍ່ໃໝ່ຫັ້ນແຫຼະ ເຮົາບໍ່ໄປ ເຮົາ ເຮືອນພໍ່ ຢູ່ບ້ານພໍ່ຊຸມເຈົ້າ? ເດ້ ບ້ານພໍ່ ພໍ່ໃໝ່ເຮົາກະໂຕແມ່ ຢູ່ບ້ານດຽວກັນນີ້ບໍ່? ບ້ານບົກນີ້ເດ້ ເຮືອນລາວກະຢູ່ທາງໄປໂຮງຮຽນຫັ້ນເດ້ ທາງຈຸເຮົາໄປ ທາງນັ້ນ ທາງຈຸເຮົາໄປບ້ານ ໄປຖ່າຍນະອ້າຍ. ບ້ານເມຍບໍ່ແກ້ວນີ້? ໂດຍ. ທາງບ້ານໄປປ່າຊ້າຫັ້ນບໍ່? ໂດຍ. ເຮືອນລາວນະຢູ່ຕໍ່ໜ້າກັນເລີຍກັບທາງເຂົ້າໂຮງຮຽນ. ມັນກະເຮືອນເພິ່ນເນາະ. ໂດຍ. ເຮືອນເພິ່ນ ລາວກໍມີລູກລາວແມ່ນບໍ່? ໂດຍ. ເຮົາບໍ່ຕີຊະ ຕົວນັ້ນບໍ່ເວົ້າຊະ. ໂດຍ. ເພາະວ່າເຮືອນລາວເດ້. ໂດຍ. ເຮົາບໍ່ໄປຊະ. ມັນເຮືອນເພິ່ນ ເຮົາກໍເຂົ້າໃຈຢູ່. ເຮືອນພໍ່ໃໝ່ຂອງນ້ອງໆເພິ່ນນະ ທີ່ນ້ອງເພິ່ນເວົ້ານີ້ ພີ່ນ້ອງເອີຍ. ແຕ່ຄວາມໝາຍວ່າ ຖ້ານ້ອງໆເພິ່ນອະນາຄົດຂ້າງໜ້າແບບມີເງິນມີທອງໄປ ກະອາດຈະໄດ້ຫາຊື້ດິນ ແລ້ວກະອາດຈະປຸກເຮືອນຢູ່ຊະ ເບົາຫຼີເບິ່ງຊົງນີ້. ສອງເອື້ອຍນ້ອງເພິ່ນໜ້າຈະໂອເຄກວ່ານະ. ຢູ່ນຳນ້ອງເພິ່ນນີ້ກໍຮູ້ສຶກວ່າ ໂອ້ ມັນ 10 ປາຍຄົນພຸ້ນ ກະຊິລຳບາກ. ສົມມຸດວ່າມີຄອບມີຄົວມີຫຍັງໄປກະ ໂທ້ ຊິມີຄົນຢາກມາຢູ່ນຳຢູ່ລະ ມັນຫຼາຍຄົນກະດອກ. ແບບໄຄແນ່ ແບບຊຸມລາວແບບແຍກຍ້າຍກັນໄປເອົາຜົວແລ້ວເດ້. ຄັນບໍ່ມີໃຜເອົາຜົວຈັກຄົນຊິ ອ້າວ ຫຼາຍອີ່ຫຼີ ຄົນໃນເຮືອນ. ແຕ່ວ່າມັນກໍຍັງເປັນເຮືອນປ້າເຈົ້າຫັ້ນນະ ຄວາມໝາຍຫັ້ນນະ. ເຮືອນລຸງ ຫັ້ນນະ ເຮືອນລຸງ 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 ເຮືອນປ້າ. ເຮືອນແມ່ຜູ້ນີ້ນະ ຢູ່ບ້ານໂຮຍພຸ້ນ. ຕ່າງຫາກອີກ. ໂດຍ ແບບລາວເອົາຜົວແລ້ວລາວມາຢູ່ບ້ານພີ້ນຳລຸງ. ໃຜຢູ່ພຸ້ນຊະດຽວນີ້? ກັບແມ່ເຖົ້າລາວກັບນ້າບ່າວ ນ້າບ່າວຜູ້ນີ້ແຫຼະ. ໂດຍ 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 ແຕ່ວ່າມັນກໍຍັງເປັນເຮືອນຊານເພິ່ນຫັ້ນແຫຼະ. ໂດຍ ເອົາງ່າຍໆ ກໍໄດ້ ເພາະວ່າປຸກເຮືອນຢູ່ແລ້ວເດ້. ຄັນຊິໃຫ້ຊຸມເຈົ້າໄປຢູ່ ເຈົ້າກໍບໍ່ໄປແມ່ນບໍ່? ມັນບໍ່ແມ່ນເຮົາບໍ່ລຶ້ງເດ້ ມັນລຶ້ງຢູ່ພີ້ແຫຼະ ຫຼາຍຟ້າຫຼາຍປີແລ້ວ. ກໍຊິມາເຮັດເຮືອນເຮັດຊານຢູ່ນີ້ພັດ ມັນຊິເປັນໄປບໍ່ໄດ້ຢູ່ພີ້ກັນເນາະນ້ອງເນາະ. ໂດຍ ໄກໂພດ ໄກບ້ານ ຢ້ານ ໄຟກໍຊິບໍ່ຮອດອີກ ອ້າຍເບິ່ງຊົງນີ້. ໂດຍ ບໍ່ຮອດອັນນີ້ ຟືນໄຟກໍຊິມາບໍ່ຮອດ. ພໍສົມຄວນ ຢູ່ພຸ້ນພັດໃກ້ປ່າຊ້າທາງນັ້ນກະ ທາງນັ້ນກະເວົ້າຍາກເວີຍ. ຈັກຊິວ່າແນວໃດ ເອົາ ກໍຟັງໄປເນາະ ຖ້າມີເງິນມີທອງ ອະນາຄົດກໍຈັ່ງຄ່ອຍວ່າກັນ. ໂດຍ ເຮືອນຊື້ດິນເຮັດເຮືອນເຮັດຊານຢູ່ຫັ້ນແຫຼະ ສອງເອື້ອຍນ້ອງເຈົ້າ. ກຳລັງມີອະນາຄົດໄກເດ້ພີ່ນ້ອງເອີຍ. ອາດຈະໄດ້ ບໍ່ຍາກດອກ ຄັນແມ່ນເຮົາມີເງິນ ຖາມບ່າວແກ້ວບໍ່ຫຍັງນີ້ກໍໄດ້ ທາງເມຍລາວ ບໍ່ອຶດ ຄືຊິບໍ່ອຶດດອກຄົນຂາຍນະ. ດຳໝື່ນດຳໃດນີ້ບໍ່ມີບໍ່ແຖວນີ້? ສອງສາມໝື່ນ. ແພງນະ ສອງສາມໝື່ນ. ແພງບໍ່ສ່ຳນັ້ນກະ? ໂດຍ ກໍແມ່ນຄວາມເຈົ້າຢູ່ ແຕ່ວ່າມັນກໍຕ້ອງຫຼັກນັ້ນຢູ່ແລ້ວ ຂາຍດິນດຽວນີ້ຮະ ຊິຖືກກວ່າຫັ້ນນຳສີ່ຫ້າພັນ ມັນເປັນໄປບໍ່ໄດ້. ກະຕະກີ້ຮຽນນຳກັນບໍ່ ສອງເອື້ອຍນ້ອງ? ໂດຍ ຫ້ອງດຽວກັນເລີຍ? ບໍ່ ຄົນລະຫ້ອງແບບ ເຈົ້າເຂົ້າກ່ອນ? ໂດຍ ເຂົ້າ ເຮົາສຸດ ເຮົາຢູ່ ມ.1 ນ້ອງເຮົາກໍຢູ່ຫ້ອງ ປ.ເກມ ເອີຍ ປ.1 ຄັນເຮົາຂຶ້ນ ປ.2 ເຮົາກໍຢູ່ຫ້ອງ ປ.1 ແບບເລ່ນໆກັນຂຶ້ນເລີຍນະ. ເຈົ້າອ່ານໄດ້ຂຽນອອກເບິດແລ້ວຕິຫະ? ໄດ້ເບິດແລ້ວເນາະ. ໜັງສືພາສາໄທໄດ້ບໍ່? ໄດ້ ໄດ້ ໄດ້ກວ່າເຮົາອີກເບິດບາງເທື່ອກະ. ເພິ່ນອັນນີ້ບໍ່ ເພິ່ນເຮັດວຽກເຮັດງານ ສູ້ວຽກສູ້ງານໄດ້? ໂດຍ ຖານໄຮ່ຖານນາໄດ້ຕິຫະ? ເກັ່ງກວ່າເຮົາອີກ. ໄປບໍ່ ໄປຈັບກ້ອງນຳອ້າຍ ຈັບກ້ອງໃຫ້ອ້າຍໄປບໍ່? ຊິຍັງຈາກບ້ານບໍ່ໄດ້ອີກເນາະ ຍັງຢ້ານຢູ່ນີ້ເນາະ ເບິ່ງຊົງນີ້ເນາະ. ຍັງບໍ່ໃຫຍ່ເດ້ ບັດລາວໃຫຍ່ວ່າເຈົ້າລາວຊິຄິດໄດ້. ເພາະວ່າເບິ່ງຊົງນີ້ ຫ້ວຍ ກະຊິໂອເຄນະ ນ້ອງເພິ່ນວ່າ ເບົາລີເບິ່ງ ແບບວ່າໜັງສືເປັນ ໂອເຄແຫຼະ ໜຶ່ງນີ້ໜັງສືເປັນ. ຖ້າສົມມຸດວ່າ ອັນນີ້ສົມມຸດຊື່ໆດອກ ປ່ຽນເບີກ່ອນ. ນັ່ງຂັດສະມາທິກໍໄດ້ ຕາມສະບາຍໂລດ. ນັ່ງຍາກເດ້ ນັ່ງເຫິງໄດ້ກໍໄດ້. ລົງຫ້ວຍແລ້ວບໍ່ຄຸນ? ຄັນສົມມຸດອ້າຍໃຫ້ໄປນີ້ ໄປຈັບກ້ອງນຳອ້າຍຊຽນໄດ້ບໍ່? ສົມມຸດຊື່ໆ ສົມມຸດຊື່ໆ ໄດ້ບໍ່? ໄດ້. ອ້າຍຊິໃຫ້ໄປຕັດຄລິບຕັດຫຍັງນຳ. ຍັງບໍ່ເປັນ. ອ້າຍຕ້ອງສອນ ມັນຕ້ອງສອນຢູ່ແລ້ວ ກໍບໍ່ຍາກດອກ ຕັດຄລິບຄືອ້າຍມາຖ່າຍຊຸມເຈົ້ານີ້ແຫຼະ. ເປັນມືກ້ອງໃຫ້ອ້າຍ ອ້າຍຫຍັງເກາະ ອ້າຍຍາວ. ເບິ່ງອະນາຄົດກໍຄືຊິໂອເຄ ເພິ່ນເບິ່ງຊົງເບິ່ງພີ່ນ້ອງ. ຄືກໍລະນີອ້າຍຕຽງເດ້ ອ້າຍຂອງອ້າຍເພິ່ນກະມີນ້ອງຄົນໜຶ່ງ ເພິ່ນ ແຕ່ເພິ່ນຂໍມາເອງດອກນະ ນ້ອງເມກ. ໂດຍ. ເພິ່ນມາແຕ່ປາກເຊ ມາແຕ່ລາວໃຕ້ ເພິ່ນຢາກມາ ຈັບກ້ອງໃຫ້ ມາເປັນມືກ້ອງໃຫ້. ຄູ່ມື້ນີ້ກໍມາຢູ່ນຳລາວເດີ. ຢູ່ຫັ້ນເລີຍບໍ່? ຢູ່ນຳກັນ. ແລ້ວກະລາວກໍແບ່ງໃຫ້ເດືອນ ເງິນເດືອນກະເດືອນໜ້ອຍເດືອນຫຼາຍນະ ເດືອນໄດ້ຫຼາຍກໍໄດ້ ລາວກໍໃຫ້ຫຼາຍ 5 ລ້ານ 10 ລ້ານ ແລ້ວແຕ່. ຫຼາຍອີ່ຫຼີ 5 ລ້ານ ທີ່ລາວໃຫ້ໄດ້ນະ. ແຕ່ວ່າກໍໄປນຳອ້າຍເພິ່ນຫັ້ນແຫຼະ ໄປຕະຫຼອດ ໄປໃສກໍຕ້ອງໄປນຳກັນ. ເຂົ້ານ້ຳອ້າຍເພິ່ນລ້ຽງ ກິນນຳກັນເບິດຫັ້ນແຫຼະ ມີຫຍັງກໍກິນນຳກັນຫັ້ນແຫຼະ. ຄິດເບິ່ງໄດ໋. ບໍ່ ອັນນີ້ອ້າຍຖາມເບິ່ງຊື່ໆ ລອງເບິ່ງ ຖາມວ່າຊິໄດ້ບໍ່ຫັ້ນນະ ເບິ່ງຊົງ ເບິ່ງຊົງກໍຄືຊິຜູ້ຮູ້ຢູ່ ຄືຊິເອົາວຽກເອົາງານຢູ່. ດຸອີ່ຫຼີເລື່ອງງານ ດຸເນາະ ດຸກວ່າເຮົາອີກ ບາງເທື່ອ. ເຂົາຈົນປຽບທຽບໃສ່ເຮົາແຫຼະ. ແຕ່ອ້າຍກໍຍັງບໍ່ທັນວ່າດອກ ກໍລອງຖາມເບິ່ງວ່າເພິ່ນ ສົມມຸດວ່າຫັ້ນນະ ເພິ່ນວ່າເພິ່ນຊິໄດ້ບໍ່. ແຕ່ວ່າກໍຍັງບໍ່ທັນລຶ້ງປານໃດລະ. ແຕ່ວ່າຕ້ອງໄປນຳອ້າຍໄດ໋ ອ້າຍຂຶ້ນເໜືອລ່ອງໃຕ້ກໍໄປ ໄປນຳຕະຫຼອດນັ້ນແຫຼະ ນອນຢູ່ໃສກໍໄປນຳກັນຢູ່ຫັ້ນແຫຼະ. ແຕ່ວ່າຄັນຊິອັນນັ້ນກວ່ານີ້ແດ່ກໍ 15 16 17 ກໍຊິໄຄຢູ່ ຕ້ອງໃຫຍ່ກວ່ານີ້ແດ່ນະ. ອັນນີ້ຄືນ້ອງເພິ່ນຊິຍັງຢ້ານໆຢູ່ ໄປຄິດຮອດເອື້ອຍພໍແຮງອີກແລ້ວ. ເຮົາກໍຄິດຮອດແລ້ວເຈ້ ແໝ່ ຄິດຮອດນ້ອງຫານີ້ກໍໄດ້ ໂວ້ຍ ໄປເຮັດງານນີ້ ໂອ້ຍ ຄິດຮອດນ້ອງຕິ ນອນຈົນບໍ່ຫຼັບພຸ້ນແຫຼະເຮົາ. ກໍຍ້ອນຄວາມຈົນເນາະ ກໍຕ້ອງດີ້ນລົນໄປ ເຮັດແນວໃດ ຄົນເຮົາມັນເລືອກທາງບໍ່ໄດ້ ຈຳເປັນຕ້ອງໄດ້ພາກັນໄປ. ຈັກອ້າຍຊິຖາມແນວໃດກໍລອງຄິດຄຳຖາມບັກຫຳກ່ອນ. ເຈົ້າເອົາໄມໃສ່ຄໍນ້ອງຢູ່ ຍັງຄືບໍ່ໄດ້ຍິນສຽງເພິ່ນຄັກປານໃດ. ແຕ່ວ່າເຈົ້າກັບນ້ອງນີ້ໃຜຄົນຂີ້ອາຍກວ່າກັນ? ເຮົາແຫຼະອາຍກວ່າ. ຜູ້ນີ້ສະແດງຜູ້ນີ້ບໍ່ອາຍປານໃດ. ໄປຊື້ມັນຍັງບໍ່ຢາກໄປ ລາວຍັງບໍ່ຢາກໄປ. ອັນໃດກໍຄັບ? ບໍ່ກ້າໄປຊື້ ໃຫ້ເຮົາໄປຊື້ ຊື້ຫັ້ນຊື້ນີ້ຫັ້ນບໍ່? ໂດຍ. ບໍ່ກ້າເວົ້າ ຜູ້ບ່າວແຊວນັ້ນຕິ. ມີແຕ່ໃຊ້ນ້ອງຕິ. ໂອ້ ບໍ່ໄດ້ເລື່ອງປານໃດແບບນີ້. ເອົາ ໄປນຳເດີ ໃຫ້ລາວເຮົາໄປຊື້ ເຮົາກໍຢືນຖ້າຢູ່ ເຮົາບໍ່ກ້າ. ອ້າຍກໍຜູ້ໜຶ່ງແຫຼະ ກໍຢາກເວົ້າຄວາມເຈົ້າຫັ້ນແຫຼະ ຄັນບາງທີໃນບ້ານຕົວເອງນີ້ນະ ກະຢູ່ໃນບ້ານແລ້ວ ກໍເຂົ້າໃຈຢູ່ ຄັນມີຄົນໃຊ້ນີ້ໃຊ້ໄວ້ກ່ອນລະ ບໍ່ຢາກໄປເອງ ນອກຈາກຮ້ານລຶ້ງໆກັນດີໆນະ ຈັ່ງຊິໄປ. ອ້າຍຖາມເຈົ້າແດ່ຫຳ ເຈົ້າມີ ສົມມຸດວ່າເຈົ້າມີຄວາມຝັນຫຍັງບໍ່ ແນວເຈົ້າຢາກໄດ້ ສົມມຸດວ່າມີເງິນມີທອງມາ ເຈົ້າຢາກໄດ້ຫຍັງເປັນຂອງຕົວເອງ? ໄດ້ເຮືອນແລ້ວກໍລົດ. ຢາກໄດ້ເຮືອນ ກັບຢາກໄດ້ລົດຕິ? ໂດຍ. ລົດຫຍັງຫັ້ນ? ລົດຫຍັງກໍໄດ້ ຄັນມີເງິນ. ລົດຈັກນີ້ບໍ່? ລົດຈັກ ລົດຂີ່ນີ້ບໍ່? ປັດຈຸບັນນີ້ເຈົ້າມີຫຍັງເປັນຂອງຕົວເອງນີ້? ບໍ່ມີຫຍັງ. ມີໂທລະສັບ. ມີໂທລະສັບເຄື່ອງໜຶ່ງ ແມ່ປະໄວ້ໃຫ້. 2 ປີແລ້ວໂທລະສັບນີ້. 2 ປີແລ້ວ. ໂດຍ. ປ່ຽນກັນໃຊ້ກັບເອື້ອຍ. ໂດຍ. ເອື້ອຍໃຊ້ແດ່ ເຈົ້າໃຊ້ແດ່. ເກືອບວ່າ ຄືວ່າເຮົາຕິດຕາມຊ່ອງໃຫຍ່ ເຮົາເຫັນຂຶ້ນເພຈຢູ່ເນາະ ມື້ນີ້ເນາະ. ມື້ໃດ? ມື້ນີ້. ຫາກະເຫັນມື້ນີ້. ໂດຍ. ໃນເພຈຫຼືໃນໃສ? ຮະ? ໃນເພຈຫຼືໃນຢູທູບ? ຢູ່ຕິກຕັອກ. ຢູ່ຕິກຕັອກ. ເອີຍ ແມ່ນ ຢູ່ເຟສບຸກ ເວົ້າຜິດ. ອ້າຍບໍ່ໄດ້ຄ່ອຍລົງຕິກຕັອກ. ເຮົາເຫັນເຈົ້າລົງ ຄລິບໃດແຫຼະ? ຄລິບເຮົາ ລືມ ເຮົາລືມ. ຄລິບຜ່າຟືນນະ ເຮົາເຫັນ. ຄລິບຜ່າຟືນ. ຜ່າຟືນ. ອໍ ໂອເຄ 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 ໂອເຄ. ຄລິບແລກເດ້ ຫາຖ່າຍແຕ່ຢູ່ປ່າຊ້າຫັ້ນ ແຕ່ວ່າ ຈົນອຶ້ງ. ບໍ່ເຫັນເລີຍ. ກະ ແຕ່ວ່າໃນເພຈອ້າຍນັ້ນມັນຊິລົງຊ້າ ເພິ່ນຫາກະລົງນີ້. ແຕ່ວ່າອ້າຍບໍ່ໄດ້ແມ່ນຄົນລົງໃນພຸ້ນ ຄົນຢູ່ໄທເພິ່ນລົງໃຫ້ ເປັນແອດມິນລົງຄລິບໃຫ້ໃນເພຈ. ແຕ່ວ່າຢູທູບອ້າຍນັ້ນ ອ້າຍລົງເອງ ແຕ່ຊິລົງມື້ຕໍ່ມື້ເລີຍຢູທູບນະ. ອັນນັ້ນກໍມື້ຕໍ່ມື້ຄືກັນ ແຕ່ວ່າຄລິບມັນຫຼາຍເດ້ ເພື່ອຊິມາຮອດຄລິບເຈົ້າລະມັນດົນ ຫາກໍລົງນີ້ເດ້ໃນເພຈ. ຈິງໆ ເຮົາຖ່າຍແຕ່ດົນນະເດ້ ເທົ່າໃດມື້ເດ້. ກໍຊິວ່າບໍ່ ຊິວ່າແອດມິນກໍວ່າແມ່ນ ເປັນອ້າຍຮັກກໍວ່າແມ່ນ ຢູ່ນຳ ເຄີຍຮູ້ຄຸ້ນກັນ ແລ້ວໃຫ້ເພິ່ນດູແລເພຈໃຫ້ຢູ່ພຸ້ນ. ເອື້ອຍເຈົ້າຮ້າຍເຈົ້າເລື້ອຍບໍ່ລະ? ບໍ່ຮ້າຍ. ຮັກແພງກັນ. ດີເລີຍ. ພາກັນກິນເຂົ້າກັບຫຍັງແຕ່ລະມື້? ກິນກັບປາ ບາງທີກໍກຸດກະປູ. ໂດຍ ໂດຍ ໄປຫາຢູ່ຫ້ວຍຢູ່ຮ່ອງນີ້ແຫຼະເນາະ. ໂດຍ ມາກິນໜໍ່ໄມ້ໜໍ່ມັນ. ໂດຍ. ສ່ວນຫຼາຍນະ ໄດ້ກິນແຕ່ໜໍ່ໄມ້. ອາຫານໂປດເຮົາແຫຼະ ຢູ່ໃນບ້ານນອກເຮົາກໍແນວນັ້ນແຫຼະ. ກໍເຂົ້າໃຈຢູ່ ແຕ່ມີເງິນຕິດໂຕຢູ່ບໍ່ດຽວນີ້? ບໍ່ ມີຈັກພັນ? ແຕ່ 5,000. ມີ 5,000. ເງິນມາແຕ່ໃສ? ປ້າເອົາໃຫ້. ປ້າເອົາໃຫ້. ອ້າຍເອົາໃຫ້ເຮົາ ເຮົາກໍເອົາໃຫ້ປ້າ. ປ້າກໍເອົາໃຫ້ນ້ອງ ແບ່ງໃຫ້ນ້ອງນຳແດ່. ເສື້ອຜ້າຈະມີຫຼາຍບໍ່ຄັບ? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ມີຈັກຊຸດນະ? ເສື້ອກິລາ. ຊື້ເອງ ເພິ່ນຊື້ໃຫ້ແດ່. ເສື້ອເກົ່າເຮົາ ເສື້ອເກົ່າເຮົາ ຄັນເສື້ອຊື້ເອງ ຊື້ຢູ່ຕະຫຼາດ ໂຕສີເກົ່າ ມັນກໍໂຕ 6,000 5,000. ຄັນອ້າຍ ສົມມຸດອ້າຍເອົາເງິນໃຫ້ເຈົ້າແສນໜຶ່ງ ຈັກມື້ເຈົ້າຈັ່ງຊິເບິດ? ບໍ່ຮູ້. ແລ້ວແຕ່ແນວຊື້ບໍ່? ໂຫ້ຍ ຄັນວ່າຄົນໃຊ້ເງິນນີ້ ມັນບໍ່ຮອດມື້ ຈະໄດ້ເງິນແສນໜຶ່ງ ບາງຄົນກໍແປັບດຽວ. ນະ. ເອົາອີກແລ້ວ. ອູ້ ໄກ່ຈັບຂາຍກໍບໍ່ໄດ້. ຄືໄດ້ຍິນວ່າເຈົ້າຂາຍໄກ່ໃຫ້ບ່າວແກ້ວບໍ່ ເຈົ້າວ່ານະ? ປາໄດ້ຂາຍໂຕແສນໜຶ່ງ. ພໍ່ຄ້າໄກ່ເດ້. ລາວເຫັນລາວຢາກໄດ້ ແລະ ເຈົ້າລາວໄປທ້າລາວຈັບເອົາເລີຍ ຈັບໄດ້ ຈັບໄດ້ເສີຍ. ຢາກຂາຍອີ່ຫຼີບໍ່ ດ້ວຍໃຈອີ່ຫຼີ? ຢາກຂາຍ ປາເຮົາລາວຢາກຂາຍແຕ່ໂດນ ລາວຈັບບໍ່ໄດ້ ເອົາແຮງ ເຮັດທຸກວິທີທາງ ແບບເອົາແກ້ວຫຍັງໄປຈັບໄດ້ເສີຍ. ຄືແຕ່ກ່ອນນີ້ອ້າຍລ້ຽງສັດນີ້ ເຫັນຄົນນັ້ນຄົນນີ້ຈັບໄປຂາຍ ອ້າຍກໍບາບ ກໍບາບ ມັນຊິໄຫ້ນຳມັນ ອີ່ຫຼີ ອ້າຍເວົ້າອີ່ຫຼີ. ອ້າຍແບບວ່າດ້ວຍໃຈເຈົ້າອີ່ຫຼີກໍບໍ່ໄດ້ຢາກຂາຍປານໃດ. ຂະໜາດໝາເດ້ ຕອນມັນຍັງນ້ອຍ ຂໍຂາຍຍັງໄຫ້. ໝານ້ອຍ. ແຕ່ວ່າມັນດ້ວຍຄວາມທີ່ເຮົາມັນບໍ່ມີເງິນ ເວົ້າກັນສັ້ນໆງ່າຍໆນີ້ກະຈຳໃຈຕ້ອງໄດ້ຂາຍ. ມັນບໍ່ມີເງິນມີທອງໃຊ້ ຊິເຮັດແນວໃດ? ຕອນພໍ່ແມ່ຊຸມເຈົ້າປະກັນຫັ້ນ ຜູ້ນີ້ຢູ່ໃສ? ບັກຫຳນີ້ຢູ່ໃສ? ຢູ່ນຳກັນ. ຕອນນັ້ນເຮົາໄປຢູ່ພຸ້ນ ແລ້ວກໍປ້າກໍ ແມ່ວ່າຊື້ໂທລະສັບໃຫ້ກໍມາ ມາກໍບໍ່ໄດ້ໄປເລີຍ. ແມ່ວ່າພີ່ໂຕະຫັ້ນນະ ແບບ ອັນທີ່ຈິງແລ້ວລາວປະກັນແຕ່ດົນ ແຕ່ຊຸມລາວບໍ່ບອກຊຸມເຮົາ ລາວແບບໂຍກເອົາເຈົ້າມາຫາແມ່ແດ່ ແມ່ຄິດຮອດ ແບບມາແລ້ວກະລາວກໍບອກແມ່ປະກັນແລ້ວ ບໍ່ມື້ກໍຢ່າ ກະໄດ້ຢູ່ເລື້ອຍ ເຮົາບໍ່ທັນຕັ້ງໂຕ ເຮົາວ່າແລ້ວກະປະແລ້ວ ເຮົາເຫັນເລີຍ ເຮົາກໍຍັງຄຸ້ນໆ ມີໃຜເດ້ມານຳອີ່ແມ່ ອັນເຮົາເມືອເຮືອນເຮົາຖາມລາວ ໃຜ ຜົວແມ່ນີ້ແຫຼະ ລາວວ່າ ຜົວໃໝ່. ເຮົາອຶ້ງເລີຍ ເຮົາຢາກຈັກເວົ້າກໍເວົ້າບໍ່ອອກ ເຮົາກໍງຽບໆ ເຮົາເອີ້ນລາວນະລຸງ ເປັນສີ່ຫ້າມື້ ຫົກເຈັດມື້ ເຮົາຈຶ່ງໄດ້ເອີ້ນ ແລ້ວກໍບໍ່ໄປທາງລາວເລີຍ. ມັນບໍ່ລຶ້ງເນາະ. ເຮົາກໍມາຢູ່ນຳປ້າເລີຍ. ຈົນຫາຊຸມລາວຂໍ ຈຶ່ງໂທໄປບອກ ໄປບອກພໍ່ວ່າປະແລ້ວ ພາກັນເວົ້າ ໄຫ້ແລ້ວ ໄຫ້. ໂດຍ ໂອ້ ເນາະເຮີ້ຍ ຄືຄວາມໝາຍນັ້ນ ແມ່ເຈົ້າປະກັບພໍ່ເຈົ້າກໍບໍ່ໄດ້ ເພິ່ນບໍ່ໄດ້ບອກຊຸມເຈົ້າ. ໂດຍ. ແລ້ວມາເອົາຜົວໃໝ່ເພິ່ນກໍບໍ່ໄດ້ບອກເຈົ້າ. ເຂົາຍັງແບບ ງົງ ແປກໆ ແບບນີ້ ເຫັນໄປນຳກັນ ມານຳກັນຕະຫຼອດ. ກໍບາບ ກໍຢ່າແລ້ວ ໃນເມື່ອມັນເປັນໄປແບບນີ້ແຫຼະເນາະ ມີແຕ່ຊຸມເຈົ້າກໍມີແຕ່ເບິ່ງແຍງກັນຫັ້ນແຫຼະ ສອງອ້າຍນ້ອງ ບາດນີ້ພີ່ນ້ອງກໍອົດທົນ ຈັກຊິວ່າແນວໃດ ຄືຊິໃຫ້ເຈົ້າໄປປັກຫຼັກຢູ່ນຳແມ່ກັບພໍ່ໃໝ່ເຈົ້າກໍບໍ່ໄປ. ບໍ່ ເຮົາມັນແບບບໍ່ລຶ້ງ. ຢູ່ນຳປ້າຄັກກວ່າວ່າແລ້ວກັນ. ຊິໃຫ້ເຈົ້າກັບໄປຢູ່ນຳພໍ່ພັດ ກໍບໍ່ໄປອີກບາດນີ້. ບໍ່ ຄືບໍ່ມີພໍ່ນີ້ແຫຼະ ພໍ່ກໍເສີຍສາຍ ບໍ່ມີຄວາມຮູ້ສຶກຫຍັງແລ້ວນະ ລາວເປັນຫຍັງກໍບໍ່ຮູ້. ໂອເຄ. ແຕ່ເລື່ອງເອີ້ນນະ ເອີ້ນລູກ ແຕ່ລາວ ລາວເປັນ ແຕ່ລາວຄື ຄວາມໝາຍວ່າລາວສະຕິບໍ່ດີນັ້ນແຫຼະ ກໍເຂົ້າໃຈລາວ ລາວບໍ່ໂອເຄແລ້ວ ແຕ່ກໍຢ່າແຫຼະ ແຕ່ກໍມີໂອກາດກໍໄປຢ້ຽມໄປຢາມເພິ່ນເນາະ ເພາະຢ່າງໜ້ອຍກໍພໍ່ຊຸມເຈົ້າເດ້ ພະບິດາຂອງຊຸມເຈົ້າ. ລາວກໍໂທມາຢູ່. ມີແຕ່ແມ່ເຖົ້າໂທ. ເຖິງຢູ່ນຳເພິ່ນບໍ່ໄດ້ກໍບໍ່ໃຫ້ລືມບຸນຄຸນເພິ່ນຫັ້ນນະ ທັງພໍ່ທັງແມ່ຫັ້ນແຫຼະ. ເອົ້າ ກໍບໍ່ເປັນຫຍັງ ແຕ່ຊຸມເຈົ້າກໍພາກັນຈະເລີນເຕີບໂຕຢູ່ນີ້ແຫຼະ. ຄ່ອຍສ້າງຄ່ອຍສາໄປ. ຊຸມອ້າຍກໍມີໂອກາດກໍຊິຫາທາງຊ່ອຍຢູ່ ກັບບາບຊຸມເຈົ້າຢູ່ ລວມທັງ FC ຫຼາຍຄົນເພິ່ນກໍຄືເຈົ້າເຫັນນັ້ນແຫຼະ ເຈົ້າກໍໄປອ່ານເບິ່ງຄອມເມັນນະ ທີ່ອ້າຍໄປຫາເຈົ້າແລກໆ ກໍເພິ່ນກໍກະບາບຫຼາຍ ຄ່ອນຂ້າງຫຼາຍຢູ່ ກໍມາເຫັນນ້ອງພ້ອມ ບາດເຮງອັນນັ້ນເຂົ້າພີ່ນ້ອງເນາະ ສອງຄົນ ຄອບຄົວບໍ່ສົມບູນ. ແຕ່ຄືແມ່ອ້າຍນີ້ ກ່ອນເພິ່ນຊິເອົາຜົວໃໝ່ ເພິ່ນຖາມເດ້ ຖາມອ້າຍຕຽງແດ່ ຖາມອ້າຍແດ່ ວ່າພ້ອມບໍ່ ອັນນັ້ນອັນນີ້ນະ. ບໍ່ໄດ້ຖາມ ກໍມັນ ກໍດ້ວຍຄວາມທີ່ຊຸມອ້າຍກໍໃຫຍ່ແລ້ວເດ້ ໃຫຍ່ແລ້ວ ໃຫຍ່ ກໍເພິ່ນກໍຢາກ ເພິ່ນກໍໃຫ້ກຽດລູກແດ່ ຖາມນະ ຖາມວ່າ ນັ້ນໂນ່ນນີ້ ຄັນລູກວ່າບໍ່ພ້ອມແລ້ວກໍ ລາວກໍຄືຊິບໍ່ໄດ້ເອົາ. ພໍ່ອ້າຍເສຍ ກໍເອົາຜົວໃໝ່ ແມ່ກໍຢູ່ນຳພໍ່ໃໝ່ແຫຼະ ອ້າຍຄູ່ມື້ນີ້ກໍໄດ້ ແຕ່ວ່າອ້າຍຢູ່ເຮືອນຕ່າງຫາກ ແຕ່ວ່າລາວກໍໂອເຄເບິດຢູ່ ພໍ່ເພິ່ນກໍດີເບິດທຸກຢ່າງນັ້ນແຫຼະ ແຄ່ວ່າບໍ່ແມ່ນພໍ່ເຮົາແທ້ໆຊື່ໆ ແຄ່ນັ້ນແຫຼະ ເພິ່ນກໍດີທຸກຢ່າງ ມີຄືກັນ ແຕ່ເພິ່ນ ລາວມາຢູ່ນຳພີ້ ລາວມາຢູ່ນຳເຮືອນແມ່ພີ້ນະ ລູກລາວກໍ ໂອ້ຍ ເປັນອັນນັ້ນເບິດແລ້ວ ໄດ້ລູກໄດ້ຫຼານໄດ້ເຫຼນເບິດແລ້ວ ລາວກໍດີເບິດທຸກຢ່າງ. ກຳພ້າພໍ່ຄືກັນ ອ້າຍກໍໄດ້ ກໍຢ່າແຫຼະເນາະ ມັນບໍ່ມີໃຜເລືອກເສັ້ນທາງຊີວິດໄດ້ ມັນເປັນໄປແລ້ວ. ກໍເບິ່ງແຍງກັນ ໄຄເທົ່າວ່າໃຫຍ່ແລ້ວນະ ນ້ອງເພິ່ນກໍ ຍັງໄຄເທົ່າໃຫຍ່ເບິດສອງແລ້ວ ກັນນ້ອຍໆຢູ່ ປາໂທ້ ພໍແຮງ. ປະກັນໃໝ່ໆ ມີແຕ່ເຮົາແຫຼະເບິ່ງ ເບິ່ງນ້ອງນີ້. ໄຫ້ກໍ ອູ້ ພໍຢາກໄຫ້ຢູ່ນະ. ໂອເຄ ສົມຄວນແກ່ເວລາເລີຍ ມື້ໜ້າມື້ໃນອ້າຍຊິຄຸຍນຳໃໝ່ ຈັ່ງຊິມາຖາມໄຖ່ນ້ອງເພິ່ນໃໝ່ ກໍຖາມຫຼາຍກໍແຊງຊິຫຼາຍພີ່ນ້ອງ ເອົາພໍປະມານກ່ອນ. ຊິຫາເງິນຫາທອງໃຫ້ກ່ອນ. ໂທລະສັບເຈົ້າຢູ່ໃສລະ? ອ້າຍຂໍເບິ່ງແດ່ໄດ້ບໍ່? ເຈົ້າເອົາມາເບິ່ງດູຫະ ອ້າຍຢາກເບິ່ງ. ໂທລະສັບໜ້າຈໍຊິຫຼຸດແລ້ວ. ອ້າຍຢາກເບິ່ງ ເອົາມາເບິ່ງດູ. ໂອ້ ທາງນັ້ນກະພີ່ນ້ອງ ເຮັດຫຍັງນັ້ນລະ? ແກງໜໍ່ໄມ້. ໂອ້ ແກງເລີຍບໍ່ ຫຼືຈັ່ງໃດ? ສຸກແລ້ວ. ໄປໂດນແລ້ວບໍ່ສຸກບໍ່ໄດ້. ເອົາເມືອຈ້ຳແຈ່ວບໍ່? ໂອ້ ທຳມະດາເວີຍ. ປາມາລະ ມາເກືອໄກ່. ແມ່ຜູ້ນີ້ບໍ່? ໂດຍ. ໂອເຄ ເບິ່ງ ອ້າຍຂໍເບິ່ງໂທລະສັບ. ອັນນີ້ໂທລະສັບເຈົ້າ. ປິດກ່ອນ ປິດກ່ອນ. ແຍງມັນກະຄວາມຕັດອອກແລ້ວແຫຼະ ໜ້າຈໍມັນຍັງຫຼຸດ. ໂດນຫາຫຼິ້ນເດ້ ນອນຫຼິ້ນຢູ່. ຄັນນອນຫຼິ້ນນະ ຕົກໃສ່ໜ້າໂລດໄດ໋ນະ. ເອົາ ໜ້າຈໍອອກແລ້ວບໍ່ນີ້? ໂດຍ. ນອນຫຼິ້ນໃນໜ້າຈໍຕົກໃສ່ໜ້າ. ໂດຍ. ກໍບໍ່ວ່າຕິ. ໄອ້ໂທລະສັບນ້ອງເພິ່ນນີ້ຫຼິ້ນກັບສອງເອື້ອຍນ້ອງນີ້ພາກັນຫຼິ້ນ. ສ່ວນຫຼາຍກໍຫຼິ້ນນ້ອງ. ປ່ຽນກັນ. ເຮົາບໍ່ຫຼິ້ນຫຼາຍ ເຮົາຫຼິ້ນຕອນນ້ອງເຂົານອນຫຼັບເທົ່ານັ້ນ. ໂອ້ ຄືດີແທ້. ປ່ຽນກັນຫຼິ້ນ ຕອນຄັນວ່ານ້ອງນອນແລ້ວເຈົ້າຈັ່ງໄດ້ຫຼິ້ນ. ໂອເຄ ກໍດີ ດີ ເປັນຜູ້ໃຫຍ່ ມີການເສຍສະຫຼະດີ. ແຕ່ວ່າມັນກໍບໍ່ເປັນສ່ວນໂຕຫັ້ນແຫຼະເນາະ ຜູ້ນັ້ນສົ່ງມາຫາ ຜູ້ນີ້ສົ່ງມາຫາ ກໍເຫັນນຳກັນເບິດແລ້ວບາດ. ບໍ່ໄຫວຕິ. ລາວມານຳແຫຼະ. ພໍດີແລ້ວ ອ້າຍກໍຊິອອກເມືອຄືກັນ ແຕ່ເຈົ້າຊິຈະ ຫຼືໃຫ້ໃຊ້ອ້າຍເມືອສົ່ງ. ສະບາຍດີ. ໂດຍ ມານຳຫຼານບໍ່? ມາເກືອໄກ່. ມາທຳມະຊາດ. ມາກັບໃຜຫະ? ມາຜູ້ດຽວ. ໂອເຄ ນ້ອງງາ ມານັ່ງນຳອ້າຍນີ້ ອ້າຍຊິໄປປະແລ້ວ ດຽວມັນຊິຄ່ຳ. ມັນຄື ຮະ? ວ່າວັນນີ້ວັນນັ້ນກໍຢູ່ຊື່. ອໍ ໄດ້ຍິນວ່າກະສື. ຫູອ້າຍວ່ອງໆ ນີ້. ໂອເຄ ອ້າຍເອົາໃຫ້ ອ້າຍຊຸມເຈົ້າສາມຄົນ. ອ້າຍບໍ່ມີເງິນອັນນີ້. ຂອບໃຈ. ຂອບໃຈ. ໄປແບ່ງກັນເດີ. ໂດຍ ຄົນລະ 50 ເອົາໄປປັນກັນ. ຊິເອົາໄປຊື້ຫຍັງຫຳ? ເອົາໄປຊື້ກິນ. ເອົາໄປຊື້ກິນ. ຊື້ຫຍັງແດ່ແຕ່ເກົ່າປະຈຳ ຊື້ປະຈຳ? ໝີ່. ຊື້ກິນໝີ່ນີ້. ໂດຍ. ໄດ້ກິນໝີ່ອ້າຍກ່ອນ ອ້າຍໃຫ້ລະ. ມາກິນໝີ່ບໍ່? ໂດຍ. ບໍ່ມີແນວກິນກໍຊື້ໝີ່ຖົງ 3000 ມາກິນ. ຊື້ໝີ່ຫວຽດນະ. ໂດຍ. ອີ່ມບໍ່? ຫໍ່ໜຶ່ງກໍອີ່ມລະ. ອີ່ມ ໃສ່ເຂົ້າພ້ອມ. ໃສ່ເຂົ້າເອົາ. ຊັ້ນແຫຼະ ອ້າຍກິນຕະກີ້ກໍໄດ້. ຕິດຄູ່ມື້ນີ້ອ້າຍກໍຍັງກິນຢູ່ ບໍ່ແມ່ນເວົ້າໄດ໋. ແລ້ວກໍອາຫານໂປດພ້ອມ. ອ້າຍມາກິນເສັ້ນ ມາກິນໝີ່. ຖ້າລວກແລ້ວກະຈົກເຂົ້າໜຽວມາໃສ່ແມ່ນບໍ່? ໂດຍ. ຈານ ຄືຈານໃຫ້ມານີ້ ເວົ້າຂໍໂທດຊະ ເວົ້າຂໍໂທດອີ່ຫຼີ. ກໍແນວນັ້ນແຫຼະ ກິນແນວນັ້ນແຫຼະ ກິນແຕ່ຍັງນ້ອຍ. ແຊບເສີຍ ແຊບເສີຍ ອີ່ມເສີຍ ຕຸ້ຍເສີຍ. ຢູ່ບໍ່? ເອົາ ກິນເສັ້ນແລ້ວແຮງອັນນັ້ນໄດ໋ ແຮງຍືງໄດ໋. ກິນແລ້ວເຮັດວຽກໄຄຢູ່ ບັດກິນຕອນເດິກບາດນີ້ ກິນຕອນເດິກແລ້ວນອນບາດນີ້ ຕອນ 12 ໂມງ ລຽບຮ້ອຍ. ກໍໂອເຄແລ້ວພີ່ນ້ອງ ມີການສຶກສາເບິດຄູ່ຄົນຢູ່ ນ້ອງໆ ມັນກໍໂອເຄຢູ່. ໄປໃສມາໃສກໍໃຜຕົວະບໍ່ໄດ້ນະ ຖືວ່າໂອເຄເບິດ. ພາສາໄທ ພາສາລາວໄດ້ເບິດເລີຍ. ໃຜເປັນພາສາອັງກິດ? ເຮົາເປັນໜ້ອຍໜຶ່ງ. ເຈົ້າເປັນເນາະ. ໂອ້ ໂອ້ ເກັ່ງເລີຍ. ຄິດວ່າຄັນຮຽນຕໍ່ໄປເຈົ້າຄືຊິໄດ້ ຄືຊິເກັ່ງຢູ່ແມ່ນບໍ່? ຄືຊິໄດ້ຢູ່ແມ່ນບໍ່? ເຮົາກໍຍັງບໍ່ຮູ້. ອ້າຍກໍເປັນຄືກັນ. ໂອເຄ. ເອົ້າ ພາສາອັງກິດແລ້ວຫວາ? ໂດຍ. ໂອເຄ. ໄດ້ຄືກັນຢູ່. ເອົາ ໄດ້ ໂອເຄ. ເອົາ ອ້າຍກໍໄດ້ ເວົ້າຢູ່ພາສາອັງກິດເລີຍ ໄດ້ຢູ່ ໂອເຄ. ເອົາ ແນວນັ້ນແລ້ວ ເຈົ້າຊິເມືອນຳ ໃຫ້ອ້າຍເມືອສົ່ງບໍ່ ຫຼືຊິຍ່າງເມືອ? ແລ້ວແຕ່ອ້າຍ ແລ້ວແຕ່ອ້າຍ. ອ້າຍເມືອສົ່ງກໍໄດ້ ບໍ່ມີບັນຫາ ແລ້ວເມືອນຳກັນກັບອັນນີ້ລາວ ກັບແມ່ ແນວໃດ? ລາວຖາມຄືບໍ່ລາວເມືອ ຄັນວ່າຊິໃຫ້ອ້າຍເມືອສົ່ງກໍເມືອ ອ້າຍຊິແລ່ນມາສົ່ງໄປ. ຄັນວ່າຢ້ານວ່າຂີ້ຄ້ານຍ່າງ ດຽວເຮົາເຮັດແລ້ວພຸ້ນລະ ແລ້ວພຸ້ນແຫຼະ. ໄປ ເມືອ ອ້າຍຊິເມືອສົ່ງເລີຍ. ດຽວນັ້ນລະ ຊິແລ່ນມາສົ່ງຄາວດຽວ. ອໍ ປ້າເພິ່ນລະຢູ່ຈົນຄ່ຳພຸ້ນບໍ ຈັ່ງເມືອ ຈັ່ງໄດ້ເມືອບໍ? ໂດຍ. ໂອເຄຊັ້ນ ໄປ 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 ເມືອນຳກັນ. ແມ່ດັບໄຟເດີ. ລືມໂທລະສັບ. ເອົາໄວ້ໃຫ້ລາວກິນແດ່ ເຂົ້າຕົ້ມຂະໜົມ ເວລາລາວຢາກກິນ. ເຈົ້າຊິເມືອເດີ ເຈົ້າຊິເມືອບໍ່? ອັນນີ້ຖຽງນ້ອງໆເພິ່ນ ພີ່ນ້ອງເອີຍ ຈົນຕ້ອງໄດ້ເຮັດໃໝ່ແລ້ວ ຄັນຍາມມາເຮັດໄຮ່ເຮັດນາກໍໄດ້ ຈົນເຊ ບໍ່ເປັນຕາເອົາ. ເຈົ້າຢູ່ນີ້ຄ່ຳແລ້ວ ເຈົ້າຊິຍ່າງເມືອບໍ່? ໂດຍ. ໂອເຄ ໂອເຄ ເຫັນວ່າເມືອພ້ອມກັນກໍເມືອນຳກັນ. ເອົາໄວ້ຂະໜົມ ເອົາໄວ້ໃຫ້ລາວກິນ ລາວມາກິນຢູ່ເຮືອນກໍແລ້ວແຕ່. ໄປ ໄປປ້າກ່ອນເດີ. ໂດຍ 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 ຢູ່ດີມີແຮງ. ໂອເຄ ໃສ່ອັນນັ້ນມາເລີຍ ຊື້ຜັກມັນ. ໄປ ໂອເຄ ບ່າວລີຂໍໂຕເດີນທາງກ່ອນບາດນີ້ ພີ່ນ້ອງນີ້ ເມືອສົ່ງ ແລ່ນມາສົ່ງນ້ອງໆເພິ່ນ. ຍັງບໍ່ໄດ້ຍ່າງມາເບິ່ງຢູ່ຕະກ້າ ຫ່າງຄືວ່າ ໂອ້ຍ ໂອ້ຍ ນີ້ໝາກແຕງ ປູກຕາມຄັນນານີ້. ຕະກ້າ ຄ້າຍໆຄົນແຂ້ວວ່ອງນະເນາະ ຄັນຊິວ່າກໍໄດ້. ໂອ້ ໝາກແຕງງາມຢູ່ເດ້. ຄັກຢູ່ ຄັກຢູ່. ໄປ ຢູ່ດີມີແຮງ ເຈີກັນພີ່ນ້ອງ ຄລິບກໍຍືດຍາວແຮງແລ້ວ. ເມືອສົ່ງທາງນ້ອງໆເພິ່ນກ່ອນ. ໄປ ບາຍບາຍ.